ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ທຸກທ່ານ ພີ່ນ້ອງຈ້າ. ກູຫາກະເຮັດວຽກແລ້ວ ເດັດໝາກພິກກະເບິດກະສອບໜຶ່ງ ສັບຕີນໄກ່ພີ່ນ້ອງເອີຍ 30 ກວ່າໂລ ຫາກະແລ້ວ ເສື້ອມີແຕ່ເລືອດໄກ່ເຕັມຢູ່ ທາງດ້ານຫຼັງເລືອກເຄື່ອງ ໝາກເສືອໄລເດີກຳລັງຊິກາງພີ່ນ້ອງ ແບ່ງໆ ກູຈ້າ. ສັບຕີນໄກ່ແລ້ວ ຍັງໜ້ອຍໜຶ່ງ ສາວມວຍກັບຍ່າເຕື່ອຍ ແລ້ວເພິ່ນວ່າ ເຮີ້ຍ ຢ່າປາກພຸ້ນນະ ໃຫ້ຜົວມັນແດກໂລດ. ທາງນີ້ກໍເລືອກເຄື່ອງ ສາວສາກໍເຄື່ອງມາເທລົງມາເລືອກ. ທາງນັ້ນກໍຍ່າງ ເອົາ ໂປຄັກໂປແນ່ ຍ່າງປາພີ່ນ້ອງຈ້າ ແລ້ວກໍຕີນໄກ່ ຕຽມຊິກິນແລງ. ຫາສົ່ງພໍ່ບ້ານໃຫ້ອັນພໍ່ເຖົ້າພຸດແດ່ເດີ. 30 ເປັນພາສາໄທ ໃສ່ໄດ້ເບິດ 32 ນີ້ກໍໃສ່ໄດ້. ມາຈ່າຍໃຫ້ໜ້ອຍເຮີ້ຍ ບໍ່ໝວກຫຼາຍ. ຕຽມຂົນຂອງຂຶ້ນມາຂາຍນະ. ສອງ ສອງບໍ່ຄືສາມ ຫັ້ນແຫຼະ. ໂອ້ຍ ບໍ່ ບໍ່ໄດ້ເປັນຊຸດ ເປັນເສື້ອ ມີແຕ່ເສື້ອບໍ່? ສະບາຍດີກ່ອນ ມີບໍ່ເຮີ້ຍ ເທີຫາດທຸກມື້ ທຸກມື້ນະນີ້. ນັ້ນແຫຼະ ໂອ້ຍ ມັນເຂົ້າຢູ່ກັບກູນີ້ ຫາມໄປຂີ້ດົມ ກະເຂົ້າແລ້ວ ໂຊບເບິ່ງ ຖອດເສື້ອແຂນຍາວອອກ. ໂອ້ຍ ໃສ່ໄປພໍ້ລົດແຫ່ຍາຍ ສີເລີດແທ້ໆ. ໂຕນີ້ກໍຄັກນີ້ ເອົາໄປສອງໂຕນີ້ເຖົ້າ. ເຈົ້າຢ່າເວົ້ານີ້ ນຸ່ງໄດ້ ເຈົ້ານະຮັບ ນຸ່ງປ່ຽນກັນນອນ ນຸ່ງປ່ຽນກັນນອນ ນຸ່ງນອນປ່ຽນກັນ ນຸ່ງນອນປ່ຽນກັນ. ຊິຊື້ໃສ່ມື້ບຸນນີ້ ບໍ່ໄດ້ ຊື້ໃສ່ມື້ບຸນ ຄືມັນຄືອີຊ່າງນຸ່ງມື້ຄືນນີ້ເດ້. ໂຕນີ້ກໍຄັກນີ້ ເອົາກະຊື້ເຂົ້າຄົວບົວຈັກໂຕ ງາມໃດ ຄືນີ້ ເຈ້ດຳໃສ່ນະ ຄືມັນລຸ້ນເຈ້ດຳເສື້ອນະ. ໃສ່ຫຼິ້ນສົງການຄືຊິຄັກເນາະ. ບໍ່ໄດ້ຖື ໂທລະສັບເຖົ້າຕ້າ ໂທລະສັບເຖົ້າຕ້າ. ໝາກສະໄລເດີກຳລັງຊິກາງພີ່ນ້ອງ. ໂອ້ຍ ໃຫຍ່ເຕີບ ອັນນີ້ສອງຊຸດ. ຍິ້ມ ມາຖ່າຍຫຼິ້ນສະໄລເດີບໍ່? ພຸ້ນ ປາດ ໜັກພໍສົມຄວນເນາະ. ມັນກະໜັກພໍສົມຄວນ. ອັນນີ້ລົດຊິງພີ່ນ້ອງເອີຍ. ເປັນຫຍັງ? ລັກລົດໃຜ? ເຂົາຈັບໄດ້. ໂອ້ ເຂົາເຈົ້າກຳລັງດຶງພີ່ນ້ອງເອີຍ. ຈັກໜ້ອຍຈັ່ງຖ້າເບິ່ງເຂົາເຈົ້າກາງຂຶ້ນ. ເພິ່ນກຳລັງເວົ້າວຽກເລື່ອງອັນພໍ່ບ່າວດາວພີ່ນ້ອງເອີຍ. ສາວນ້ຳມາຖາມພໍ່ເຖົ້າບອຍ ແລ້ວກະພໍ່ເຖົ້າແບ້ເນາະ ພໍ່ບ້ານເລີດ. ຜູ້ທາງສາວຊ້າງກໍຂາຍເຄື່ອງ ພາກັນກິນເຂົ້າ ກິນແບບງ່າຍ ກິນແບບງ່າຍແຮງອີ່ຫຼີເນາະ. ໃສ່ກັນຍຸມຍິມຍຸມຍິມໂລດ. ຕອນປາເປັນໂຕໄປກິນຈີດອກ ເຫຼືອແຕ່ຫົວ ພາກັນເລັມກັບເຂົ້າ. ກະໂພດກະໂພດວ່າຊິມາກິນນະ. ຈ້າງກະເຫຼືອ ເສືອກະບໍ່ອີ່ມ ຂີ້ກະບໍ່ຍັງ ປາກະ ປາຕົກຄອງໃສ່ໄກ່ນະນີ້ ບໍ່ເຖົ້າ. ນ້ອງໃດ? ນ້ອງຂີ້ໝູນີ້ເດ້. ບໍ່ ລາວບໍ່ໄດ້ລ້ຽງໝູ. ລາວລ້ຽງຂີ້ເປັດ ນ້ອງຂີ້ເປັດ. ຂີ້ເປັດຂີ້ຫ່ານ ສະເພາະມັນຈັ່ງນົວ ນົວຄ້າຍໆເປັດເນາະ. ມັນວ່າຄ້າຍໆເປັດ. ອ້າງຊິເມືອໄວ້ຢູ່ບໍ່? ຕາມັນດີ ເອົາແຮງໂຈກກິນຕາມັນ. ເຮົາບໍ່ກິນໄດ້ໄໝເຖົ້າ? ໂຈກກິນຕາປາ. ເຮົາກັນຈັກໜ້ອຍເຮົາ. ເຮົາຍັງແຊັດນະ ພໍອີເດືອນມາເອົາ. ເຄີຍນີ້ຍາຍ ອ້າວ ມຶງບໍ່ເອົາລູກມຶງມາຫຼິ້ນມາໃສ່ເດີຕິ? ບໍ່ໄດ້ມີຂອງ ຈັກ ຟັງເບິ່ງ. ບໍ່ໄດ້ມີຫຍັງມາຫຼິ້ນເດີ ໃຫ້ວ່າໄປຫຼິ້ນມາກະຫຼອກ. ເຮີ້ຍ ມາຫຼິ້ນໂລດ ບໍ່ທັນຮອດມື້ ຕີເຮີ້ຍ ດຽວກ່ອນ ຟ້າວຂີ່ ບັດຮອດມື້ພັດຮອດ ລຳເລື່ອງກໍຢາກເບິ່ງ ກໍຢາກເບິ່ງນະ. ເອົາດຽວ ບັດຮອດມື້. ຕາໂຕນີ້ເປັນຫ່ວງເນາະ ບັດສຸດທ້າຍເນາະ. ຊຸມນີ້ບໍ່? ລ່າສຸດ ຫົວປາກໍບໍ່ໄດ້ຍັງ ກ້າງປາກໍບໍ່ໄດ້ຍັງ. ຕອນນັ້ນກິນນີ້ດອກ ແລ້ວພໍກິນອີ່ມກໍຮ້ອງຫາທີ່ເຂົ້າ. ຫາທາງລຸ່ມຫາກະໝາເຂົ້າ. ເຮົາກໍບໍ່ໄດ້ມາໄດ້ມື້ນີ້. ເຮົາລົງໄປທາງເພິ່ນເຄີຍມາເຂົ້າຢູ່ ເຮີ້ຍ ເຂົາກິນຫຍັງວະ ເຂົາເຕັມຢູ່ໃນເທິງ. ບໍ່ເຂົ້າ ໄປຍ່າງໄປລັດ. ໃຫ້ພໍ່ອີເດືອນມາເອົາເລີຍເດ້. ຍ່າງ ມັນກໍຍ່າງລົງມາໂລດ. ເມື່ອອາບນ້ຳອາບໃນ ພາລູກມາຫຼິ້ນສະໄລເດີ. ຢ່າ ຂ້າຂີ່ສະໄລເດີຈັ່ງເມືອ. ຂ້າຂີ່ສະໄລເດີຈັ່ງເມືອ ສາວຈ່ອຍວ່າ. ຂ້າເຂີນ ຢ້ານນີ້ກະໂດດກະເດຍໄດ້ບໍ່? ແປດຮອບ ມັນ ແຊບບໍ່? ກິນເຂົ້າກັບແຈ່ວ. ຫິວກິນກັບຫຍັງກະແຊບ ຫິວເຂົ້າ ກິນມື້ໜຶ່ງຫ້າເທື່ອຍັງຫິວເຂົ້າ. ສະໄລເດີກຳລັງເປົ່າລົມຂຶ້ນພີ່ນ້ອງເອີຍ. ເປົ່າລົມຂຶ້ນແລ້ວພີ່ນ້ອງ ຈັກໜ້ອຍກໍຊິເມືອເອົານ້ອງເດືອນນ້ອງດາແລ້ວພີ່ນ້ອງເອີຍ. ເອົານ້ອງເດືອນນ້ອງດາມາຫຼິ້ນ. ເປັນສອງກໍ ເປັນສອງພາກເນາະ ພາກທາງໜ້າກັບພາກສູງ. ໂອ້ ທາງໜ້າ ຜູ້ຣີວິວ. ນາກໍຊິເຄີຍເຫັນ ເຄີຍແຕ່ໄປອັນຂີ່ຫັ້ນເດ້ເຮີ້ຍ ບໍ່ເຄີຍເຫັນຕອນມັນຂຶ້ນ. ປິ່ນໜ້າມາທາງນີ້ເນາະ. ກໍແຕ່ບໍ່ໄດ້ຍັງ ນ້ອງເອີຍ ເຮັດມາ ໂອ້ຍ ນ້ຳລາຍ ໂອ້ ນີ້ມາເຖົ້າເທັນກັບບັກຖິ້ມອັນນີ້ນະ ໂດຍ. ພໍດີອວຍໜ້າມາທາງນີ້ເລີຍພີ່ນ້ອງເອີຍ. ຍິ້ມ ຍິ້ມໄປນະແມ່ ບໍ່ຂໍເງິນນະແມ່ໂຕນະ ໄປແມ່. ໝໍກອນກັບໝໍໄກ່ເປັນເຈົ້າພາບແລ້ວ ມັກສະໄລເດີ. ເຈົ້າພາບບໍ່ໄດ້ເສຍເງິນເລີຍ ເຈົ້າພາບບໍ່ໄດ້ເສຍບໍ່? ເສຍຄືເກົ່າຫັ້ນແຫຼະ. ກໍໄດ້ວ່າເຈົ້າພາບບໍ່ເສຍລະ ຂໍເຈົ້າພາບກັບພວກນີ້ຜູ້ໜຶ່ງເລີຍ. ຂໍເປັນຮອງເຈົ້າພາບຈະໄດ້ເຄິ່ງໜຶ່ງກໍຢາກ. ຂີ່ຕິເຈົ້າ ຂີ່ໂລດໄປນ້ອງຊີໂນ ປີກາຍໄປກາຍມາເຫັນປາກແດງນີ້ໄດ໋ ແນມມາ ເຫັນຫັ້ນແຫຼະ ເຮືອນກໍຍັງເຫັນ. ແຕ່ເມື່ອກີ້ວ່າສະໄລເດີມາແລ້ວ ສະໄລເດີມາແລ້ວ ເຫັນໂລດ ເຫັນໂລດ. ເອີ ເປົ່າລົມເຂົ້າ ມັນຊິເປັນອັນ ເພິ່ນຊິເປົ່າເຕັມເອົາທີລະອັນບໍ? ພໍ ດຽວມັນຊິບໍ່ເປັນໝາກ. ມັນເຊັດແລ້ວບໍ່? ໃບມັນຫຼົ່ນ. ເຮີ້ຍ ໂຕຂຶ້ນນັ່ງເຄິ່ງໜຶ່ງນະເສຍ 10 ບາດ. ສຸຍ ຂຶ້ນນັ່ງເຄິ່ງໜຶ່ງເສຍ 10 ບາດເດີ້ເຮີ້ຍ. ໄປແລ້ວ ໄປແລ້ວ ພຸ້ນ ພຸ້ນ ໄປແລ້ວ. ສະໄລເດີຂຶ້ນແລ້ວພີ່ນ້ອງເອີຍ ແລ້ວກະຍັງອັນຊັ້ນໜຶ່ງທາງນັ້ນ ທາງດ້ານຫຼັງເນາະ ເພິ່ນຊິເປົ່າຂຶ້ນທີລະຊັ້ນ. ອັນນີ້ເປັນດ້ານໜ້າ ແລ້ວກະຍັງດ້ານຫຼັງຂຶ້ນ. ເຄີຍເຫັນແຕ່ເພິ່ນໄປລົງແບບພາລູກໄປຂີ່ ແຕ່ບໍ່ເຄີຍເຫັນຕອນເປົ່າລົມຂຶ້ນ. ໃຫຍ່ເນາະ ສະໄລເດີເພິ່ນໃຫຍ່ເນາະ. ມາລົງບຸນນະບໍ່ ນັ້ນນ້ອຍໆໜຶ່ງໃດ໋.